ສູດນີ້ມີຄືເຝີ ແລ້ວກໍໄມ່ໄດ້ເຝີຄືອີກທຸກຄົນເນາະ. ມີຄືເຝີ ແລ້ວກໍໄມ່ໄດ້ເຝີຄື. ແຕ່ຈະຮູ້ເວົ້າໄດ້ບໍ່? ເຂົາແຕ່ໄລ່ເຮົາຫ້ອງນ້ຳ ມັນເປັນໄລ່ເຮົາເຮືອນໂຄ. ເຮົາບໍ່ນັ່ງໂຄ. ລາບຊີ້ນໝູເຮົາຕ້ອງລາບແບບພຸ້ງໆແບບນີ້ຈັ່ງແຊບ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ຢູ່ທີ່ຊ່ອງບ່າວຜູ້ໄທ. ຫຼາຍມື້ຫຼາຍເວັນເຕີບ 5-6 ມື້ທຸກຄົນ ໄມ່ໄດ້ເຈີກັນ ເນື່ອງຈາກຍັງມີສະບາຍທຸກຄົນເດີ ຍັງໄມ່ໄດ້ໄປທາງໃດ. ຝົນກໍຕົກລິນເບິດມື້ເບິດຄືນ 3-4 ມື້ໄດ້ຝົນຕົກກໍໄດ້. ພາຍຸເຮົາຕິດເຮົາຕໍ່ ຢາພາຍຸໜຶ່ງ ຢາ ແລ້ວພາຍຸໜຶ່ງອີກມາ ຫຼາຍຊື່ພາຍຸກໍໄດ້. ພາຍຸຊຸດນີ້ ພາຍຸກໍ ພາຍຸບົວລອຍບໍ່? ບົວລອຍ ມາເກີເປັດເກີໄກ່ ໄກ່ອັນ ໄກ່ພັນໄຂ່ທຸກຄົນ ຊື້ມາສີ່ໂຕ ສີ່ໂຕນີ້ 500,000 ກີບ ຊື້ມາແຕ່ຫວຽດນາມພຸ້ນລະ. ສາວໄທເພິ່ນມັກລ້ຽງເດ້ ມັກລ້ຽງເປັດລ້ຽງໄກ່. ເພິ່ນດຸເພິ່ນໝັ່ນນະ ສາວໄທທຸກຄົນເດີ. ເຂົານັບຄູ່ມື້ໄດ໋. ບໍ່? ມື້ວານນີ້ 10 ໂລ ມື້ນີ້ 11 ໜ່ວຍ. ຈັກໜ່ວຍມື້ນີ້? 11 ໜ່ວຍ. 11 ໜ່ວຍເລີຍ. ໄຂ່ເປັດ ສາວໄທເພິ່ນລ້ຽງເປັດລ້ຽງໄກ່ເປັດນະທຸກຄົນ ແຜ່ຜືນໄດ໋. ຢູ່ຊຸດກ່ອນນັ້ນກໍອອກບັກຫຼາຍໜຶ່ງ ແຕ່ວ່າໄດ້ແນວເອັດມັນ. ບໍ່ໄດ້ ເພິ່ນບໍ່ເຫັນໄຂ່ເນາະ. ມາໄດ້ກີ້ທຸກຄົນ ລ້ຽງພໍໄດ້ແຍງ ມີໄດ້ຂາຍ ມີໄດ້ຂາຍທຸກຄົນເດີ. ຊີວິດພໍພຽງ ແຕ່ວ່າຍັງບໍ່ພຽງພໍທຸກຄົນເດີ ຍັງຂາດເຂີນຢູ່. ຄອກເປັດຄອກໄກ່ຫຼັງບ້ານນ້ອຍໆ ປູກຜັກປູກຫຍ້າ ພໍໄດ້ກິນ. ເອີ ນີ້ ເອົາມາອຶໄປໜຶ່ງພ້ອມ. ຄືເຫັນໝາກແກ່ມາໜຶ່ງ. ນີ້ແມ່ນບໍ່? ເຖິງພີ້ນະເຮີຍ. ນີ້ ຈັກແກ່ແລ້ວຈັກຫຍັງ ມີ ຍັງມີແກ່ໄປເລີຍ ແຕ່ວ່າຍັງໄດ້ຢູ່. ຕ້ອງເບິ່ງໂນດນະ ບໍ່? ມາອຶ ເຮົາໄມ່ໄດ້ປູກ ມັນເກີດເອງ ແລ້ວກໍມັນລາມຄ້າງທຸກຄົນ. ເປັນບັກຫຼາຍນີ້ແນ່ ມາອັນໜຶ່ງ ຢູ່ເບື້ອງພີ້ແນ່ ປ້າ ມາໃຫຍ່ເບື້ອງພີ້ເດີ ຢູ່ພີ້ພ້ອມ ແບບຫຼາຍ. ນ້ອຍໆຢູ່ ແຕ່ວ່າສົມບູນທຸກຄົນເດີ ຄົບເບິດນະ. ນີ້ ດອກກະເຈວນີ້ກໍໄດ້. ຂ້ອຍນະໄປປ່າມາ ແລ້ວກໍໄປປ່າເຫັນ ແລ້ວກໍຂຸດມາທຸກຄົນເດີ ຂຸດມາປູກເຮືອນເຈົ້າຂອງເອງສະບາຍ. ຍາມຕ້ອງການ ຍາມໄດ້ກິນກໍເກັບເອົາໂລດຢູ່ຫຼັງບ້ານ. ແມ່ນເບິດ ເຕັມເບິດແຖວນີ້ ເປັນຜັກເປັນຫຍ້າ ເປັນດອກມະແຕ ບົວຜັກຫອມ ເຂົາຄົບນະ ຢູ່ຫຼັງບ້ານນະ. ໄມ່ໃຫ້ໄປຊື້ ຊື້ເຂົາ ຊື້ເຂົາກໍແພງ. ນີ້ລົງຄົບບໍ່ໄດ້ ຜັກບົວຜັກຫອມ. ເຂົາຢູ່ປູກຫຼາຍຢູ່ດອກເດ້ ປູກຢູ່ເທິງພຸ້ນນະ ແຕ່ວ່າຍັງໄມ່ໄດ້ເງິນຖັງນ້ຳ. ຖ້າວ່າໄດ້ເງິນຖັງນ້ຳນີ້ ຂ້ອຍກໍຈະປູກກັບມາເຮັດກະເສດຄືເກົ່າ. ຂ້ອຍກໍເອົາກັບສາວໄພຕອນທຳອິດກະ ປີທຳອິດກະເຮັດກະເສດນັ້ນແຫຼະ ປູກຜັກ ປູກໝາກຖົ່ວໝາກແຕງ ຄົບເບິດນະ ທຸກຊະນິດຜັກເລີຍ. ກຳລັງຮຽນຫັນທຸກຄົນເດີ. ຕື່ນເຊົ້າມາ ກຸກກູກຸກ ກຸກກູກຸກ. ພໍດີເລີຍຕົກແລງ ໄປຫາຕໍ່ໜອງເຂົ້າ ຍາມຕໍ່ໜອງເຂົ້າມື່ນມາເຮືອນ. ພໍດີມັນຫັນເກັ່ງເລີຍເນາະ. ຂ້ອຍໄມ່ກິນເຂົ້າເຊົ້າ ໄມ່ກິນແຕ່ເຂົ້າເປີກ ແນວມັນ. ສາວໄທເກັ່ງທຸກຄົນ ໄປຫາໜໍ່ໄມ້ນຳກັນ. ຂ້ອຍໄມ່ເຫັນຊ້ຳໜອງເຂົ້າເລີຍນະ ເພິ່ນເຫັນ ເພິ່ນໄລ່ຄຸບເອົາ. ມັນໂດດລົງມາແຕ່ຫາງມັນ ເກັ່ງ ມັນຍັງນ້ອຍ ທຸກສິ່ງທຸກຢ່າງເລີຍ. ຄືວ່າຂ້ອຍເອົາ ເຂົາມີຫຼຸບທຸກຄົນ ຄ່າດອງ 5 ລ້ານ ຄຳບາດໜຶ່ງ ຄວາຍໂຕໜຶ່ງ ເຂົາມີຫຼຸບເລີຍນະ ຂ້ອຍກຳໄລ ກຳໄລ ກຳໄລບາງທີ. ໂອ້ຍ ຕົກ ວ່າຝົນນ້ຳມີ ຕົກອີກແລ້ວຝົນນະ ຕົກຢູ່ຄູ່ມື້ຄູ່ເວັນ ພີ່ນ້ອງເອີຍ. ມາເຮັດກິນບັດນີ້ ມາລາບໝູ ລາບໝູສູດພໍ່ນິນຕົ້ມເອົາ. ບາງຄົນກໍຜັກດິບໄປໂຄ້ ແຕ່ສູດພໍ່ນິນຕົ້ມ ຕົ້ມມັນຈະມາຜັກປົນກັບປີ ຫຼືວ່າປົນກັບ 12 ເດືອນ. ສູດນີ້ຄັນເຜື່ອຜູ້ຍັງໄມ່ເຄີຍກິນລະ ໄປລອງເຮັດກິນລອງເບິ່ງເດີກັນ. ສູດນີ້ມີຄືເຜີ ແລ້ວກໍໄມ່ໄດ້ເຜີຄືອີກທຸກຄົນນະ. ມີຄືເຜີ ແລ້ວໄມ່ໄດ້ເຜີຄື ແຕ່ຈະຮູ້ວ່າຜູ້ໃດວ່າ ຊອບແຕ່ໄລ່ເຮົາຫ້ອງນ້ຳ ມັນເປັນໄລ່ເຮົາເຮືອນໂຄ ເຮົາບໍ່ລ້າງໂຄ ເວລາທີ່ຝົນຕົກແຫຼະລ້າງໂຄ ເຮົາກໍຕ່າງປະຢັດທຸກຄົນເດີ ຝົນຕົກ ເຮົາກໍປະຢັດນ້ຳປະປາຢູ່ເດ້ ປະຢັດສາຍສາດ. ໜຶ່ງປະຢັດນ້ຳປະປາ ສອງມານ້ຳປະປາມີໝາ ນີ້ເລີຍ ມີປະຢັດ. ຕົກ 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 ບັດນີ້ ຕົກກະດີຄືກັນ ພໍໄດ້ນ້ຳໃຊ້ ບໍ່ໄດ້ເສຄ່ານ້ຳປະປາ. ຂວດນ້ຳປະປາຫຼຸບອັນນີ້ແລ້ວບັດນີ້ ໄລ່ເຮົາໂກກນະທຸກຄົນເດີ ຕົວນີ້. ເຫັນບໍ່? ຄັນຝົນຕົກແຮງມັນກໍໄຫຼແຮງ ຝົນຕົກຄ່ອຍມັນກໍໄຫຼຄ່ອຍ ນີ້ເລີຍ. ລ້າງຖ້ວຍລ້າງບ່ວງສະບາຍບັດນີ້ ກໍໄດ້ນ້ຳລ້າງຖ້ວຍເດ້ບັດນີ້. ສຸກແລ້ວມາຜັກ ມື້ນີ້ກິນຂີ້ມືສາວຜູ້ໃດເດ້ ແຂ່ງຄົນເອັດຫາງຫີນ ແລ້ວກະແຂ່ງເອັດນັ້ນເອັດນີ້ ແບບກາງນ້ຳເປະເບີດທຸກຄົນ ຕົນໂຕ ແລ້ວກະພໍດີກາງນ້ຳປຸບຢາແລ້ວ ແລ້ວກະຝົນກໍຢາຕົກ. ອນຝົນຕົກແລ້ວກໍເອັດເວໄປນຳ ບັດແລ້ວເອັດເວ ບັດແລ້ວແບບກາງນ້ຳກົ້ນ ແລ້ວກໍຝົນກໍຢ່າຕົກ ແລ້ວມັນຕົກອີກ ເປັນຍ້ອນເຮົາເອັດລິ ເອັດທາງລິ ພາຍຸຮອດວັນທີ 30 ໄປພາຍຸນີ້. ມື້ນີ້ເຮົາເຍີະມາລາບໝູເຊີປີໂກຍ ໜຶ່ງ ລາບໝູນະ ຄັນສົມມຸດເຮົາລາບແຕ່ມັນກະຈະອ້າ ສອງມາກະມັນຈີນ້ອຍທຸກຄົນ ຄັນເຮົາລາບເຊີປີໂກຍນະມັນຫຼາຍ ກິນຫຼາຍຄົນໄດ້ ແລ້ວກະມັນກະມີຈະອ້າພ້ອມ. ຜັກແຫ້ງຈະມັນໂດນອອກແຕ່ແຫ້ງ. ປີກະເບິດໂຮບັກໃຫຍ່ນີ້. ເອົາປີກະເຄິ່ງໜຶ່ງເລີຍ. ເຮົາເຮັດສູດນີ້ມາໄດ້ຫຼາຍ ໜຶ່ງມາໄດ້ຫຼາຍ ສອງມາກະມັນແກ່ ມັນແກ່ມັນຫັ້ນນະ. ວ້າ ບັດນີ້ເຕັມແຮງເລີຍບັດນີ້. ອອກແຕ່ແຮງກະເຄິ່ງໜຶ່ງ. ຢູ່ບ້ານຂ້ອຍເຂົາເຮັດງານດອງບໍ ງານຜົວແຮນ ໃຫ້ເຂົາລາບໝູ ລາບແບບນີ້ທຸກຄົນເດີ ລາບເຊີປີ ບາງຄົນກະລາບເຊີອັນນັ້ນ ຖົ່ວງອກ. ສ່ວນຫຼາຍຄົນລາວລາບເຊີຖົ່ວງອກ ຜູ້ໄທຈະລາບເຊີປີ ພໍປີໄມ່ໄດ້ຊື້ ຫາເອົາຕາມທຳມະຊາດ ກະຖົ່ວງອກໄດ້ຊື້ ເພາະວ່າເຮົາເຮັດເອງໄມ່ເປັນ. ລວກຊີ້ນໝູໜ້ອຍດຽວໜຶ່ງ ເຊີປີເຕັມແຮງ ກິນໄດ້ຮອດສອງຫຼັງຄາເຮືອນພຸ້ນ. ແບບນີ້ເນາະ ພໍແລ້ວເນາະ ເອົາໝຸ່ນໆ ບໍ່ ບໍ່ພໍ ເອົາຜັກອີກໜ້ອຍໜຶ່ງ. ໝຸ່ນຫຼາຍກະມີຄັກ ໝຸ່ນຫຼາຍມັນເປະ ເຮັດແບບອະໄລຫັ້ນນະ ຄັກພໍດີ. ໄດ້ແມ່. ໄດ້ຮອດສອງຫຼັງຄາເຮືອນ. ເຄື່ອງປະກອບມັນກະເປັນຜັກບົ່ວ ຜັກຫອມ ຫົວຂ່າ ຫອມປ້ອມ ຫອມໂບ່ ແລ້ວກະຫອມ ເອີ້ນວ່າຫອມເບີເລີຍນະ ແຕ່ບ້ານເຂົາຮ້ອງລະຫອມໄທທຸກຄົນເດີ. ຫອມເປບໍ່ ບາງບ້ານຮ້ອງ ບາງບ້ານຮ້ອງຜັກເບີເລີຍ ນີ້ຄືເບີເລີຍເດ້. ເຊິ່ງຜັກຫອມໄທຫຼາຍໆ ເປັນຫອມ. ໜໍ່ຂ່ານີ້ຫ້າມຂາດ ລາບຂາດໜໍ່ຂ່ານີ້ແລ້ວ. ກະຈະຫອມບັດນີ້ ຄືນ້ຳລາຍເລີຍພີ່ນ້ອງເອີຍ. ຜັກບົ່ວ ຜັກຫອມ ຜັກໂຄ ມາເຕະເຂົ້າກັນນີ້. ເຮົາຈະລາບແບບໂພງໆ ແບບນີ້ເລີຍທຸກຄົນ ມັນເປະນະ ມັນເປັນຕາແຊບນະ. ລາບຊີ້ນໝູເຮົາຕ້ອງລາບແບບຊົງໆແບບນີ້ຈັ່ງແຊບ. ຊີມເບິ່ງ ເປັນຈັ່ງໃດ? ເບິດເທົ່ານັ້ນ. ອະລ່ອຍ. ແມ່ນຕິເລີຍ. ຈາກຊີ້ນໝູຊ່ຳນີ້. ບໍ່ຄື ໃສ່ຜັກບົວ ຜັກຫອມ ມັນກະຫຼາຍເອງ. ລາບນີ້ຫຼາຍ ຄັນເພື່ອຜູ້ຢາກປະຢັດກິນຫຼາຍລາບ ແບບຄອບຄົວທີ່ຫຼາຍໆຫັ້ນນະ ລາບເອົາ. ຂອງກັບຂອງກິນນີ້ກະຂຶ້ນກັບເຮົາເຮັດທຸກຄົນເດີ. ຄັນເຮົາເຮັດໃຫ້ມັນຫຼາຍກະຫຼາຍເດ້. ຖ້າວ່າເຮົາກິນພະໂລ້ກັບຄືປີ້ງນະ ມີພໍຊ້ຳ. ເບິ່ງ ຊີມເບິ່ງ. ມີຜັກກະໂດນເຮີ. ຢູ່ໂຊນເຮົາຢູ່ເທິງພຸ້ນຫຼາຍໆ. ມາເດີພໍ່ແມ່ພີ່ນ້ອງ ປ້ານ້າອາ ບ່າວສາວເບິດສູ່ຜູ້ສູ່ຄົນ ມາກິນເຂົ້ານຳກັນ. ຕາບົງເນາະ ບົງສົດໄໝ? ສະບາຍດີລູກ. ສະບາຍດີ. ຮາໂລ. ອາລົມບໍ່ດີຄືໜ້າຕາ. ກິນເຂົ້າ. ຂ້າກິນເຂົ້າຢູ່. ອາຫານເຮົາມື້ນີ້ ລາບໝູ ນ້ຳສົດຕົວນີ້. ກິນ ກິນ. ສອງປັ້ນ ອີບາເດເລີຍວ່າ. ໂອ້ຍ ແຊບວ່າ. ຜູ້ອ້າຍກໍໄປຢູ່ເຮືອນຍ່າ ຫາກະມາ ໄປແລ້ວຢູ່ເຮືອນຍ່າ ໄປກິນເພິ່ນແດ່ ແຕ່ລະມື້ນະ ກິນມາຢ້ຽມໝາ ໄດ້ກິນອາຫານເຮືອນຍ່າເນາະ. ຜູ້ນີ້ນະຂາດແມ່ ຂາດພໍ່ບໍ່ໄດ້. ໄປໂຮງຮຽນກໍໄດ້ບໍ່ຊົ່ວໂມງໜຶ່ງ ເມື່ອຍໄດ໋ ໄປເມື່ອຍ ເມື່ອຍແລ້ວ. ເປັນເລີຍ ແຊບ ມື້ໄປເນາະ. ນີ້ ຕິດພໍ່ຕິດແມ່ເດ້ເພິ່ນເດ້ ແບບວ່າເພິ່ນເກີດມາກໍຢູ່ເຮືອນຫ່າງໝູ່ນະ ແບບມາຢູ່ນຳຊຸມຊົນ ແຖວບ່ອນຂ້ອຍຢູ່ກໍບໍ່ໄດ້ເຜີເລີຍນະ ແຕ່ຂ້ອຍຜູ້ດຽວ ເຮືອນຫ່າງກັນ ໃຫ້ມັນໄດ້ເດັກນ້ອຍ. ເພິ່ນມີຜູ້ດຽວທຸກຄົນເລີຍ ມີໃຫ້ເດ້ ມີຜູ້ດຽວປະ. ດິນຫຼາຍຄົນໃຫ້. ຄັນຫຼາຍຄົນເພິ່ນມີມັກ ມີມັກຫຼາຍຄົນ. ເຂົ້າກັບນ້ຳ ຊິໄດ້ໄປສົ່ງລາບເພື່ອຍ່າ ລາບໝູນີ້ແຫຼະ ລາບໝູສຸກ ແບບນີ້.